ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນເດີພີ່ນ້ອງເດີ. ຕໍ່ EP ທີ 2 ເດ້ ຍັງບໍ່ທັນໄດ້ເມືອເດ້ນີ້ເນາະ ຍັງຢູ່ນີ້ແຫຼະ ຢູ່ກັບນ້ອງໂອຍເພິ່ນນີ້ແຫຼະພີ່ນ້ອງເອີຍເນາະ. ຊິມາຖາມຂໍ້ສົງໄສ ແລ້ວກະບັນຫາທີ່ວ່າດຣາມາເນາະ ເລື່ອງທີ່ເລື່ອງທາງນີ້ແຫຼະ ບ່ອນຢູ່ບ່ອນເຊົານ້ອງໂອຍ. ຫຼັງຈາກທີ່ທາງສາວນາງເພິ່ນເນາະ ທີ່ວ່າເປີດເຜີຍເນາະ ກໍຄືວ່າປະກາດຫັ້ນແຫຼະ ຂາຍທີ່ຂາຍເຮືອນຫັ້ນແຫຼະເນາະ ບໍ່ໄດ້ຂາຍທີ່ ຂາຍແຕ່ເຮືອນ. ມັນກໍມີກະແສແບບດຣາມາເຂົ້າມາ ບາງຄົນກໍເຫັນດີ ບາງຄົນກໍບໍ່ເຫັນດີ ບາງຄົນກໍວ່າພໍຊື້ ບາງຄົນກໍວ່າແພງໄປ ແຕ່ສ່ວນມາກກໍຊິວ່າແພງພີ່ນ້ອງເອີຍເນາະ ແພງ. ເພາະວ່າເຮືອນນີ້ ເພິ່ນວ່າມັນເປັນເຮືອນເກົ່າ ຕັ້ງແຕ່ຕຳອິດຕຳອໍເລີຍວ່າຊັ້ນ. ບ່າວຕຽງໄປຊື້ເຂົ້າມາກໍໄປຊື້ເຮືອນເກົ່າເຂົາ ໄມ້ເກົ່າເຂົາວ່າຊັ້ນ ເພິ່ນເວົ້ານະ. FC ນີ້ເຂົາເຈົ້ານີ້ FC ນີ້ເບິ່ງໄດ້ສັງເກດຂະໜາດໃດ ສັງເກດດີກວ່າເຮົາຜູ້ຖ່າຍໄດ໋ ບາງທີນະ FC ນີ້ຈຳໄດ້ອີກ. ຂະໜາດບ່າວລາວນີ້ ຄັນບໍ່ອ່ານເຫັນຄອມເມັນນີ້ກໍຍັງບໍ່ຮູ້ເລີຍໄດ໋ວ່າ ເປັນໄມ້ເກົ່າ ເປັນຫຍັງເຮືອນເກົ່າເຂົາ ທີ່ວ່າບ່າວຕຽງໄປຊື້ມາແລ້ວກໍມາປຸກນີ້ນະເນາະ. ແລ້ວມັນກໍມີກະແສດຣາມາວ່າ ບາງຄົນກໍວ່າ ມີຜູ້ໃຫຍ່ທັງບ່າວລາວກໍເວົ້າຄືກັນເດີວ່າ ຂໍຕໍ່ເພິ່ນລົງໄດ້ອີກບໍ່ ຂໍຕໍ່ເພິ່ນລົງ ຂໍຫຼຸດລາຄາເພິ່ນ ຕໍ່ເພິ່ນຫຼຸດລາຄາລົງໄດ້ບໍ່? ຊິໄປຕໍ່ແນວໃດ ເພາະວ່າລາວກໍບໍ່ແມ່ນເຈົ້າຂອງຫັ້ນນະ ຊິໄປຕໍ່ລາວໂດຍຕົງກໍບໍ່ໄດ້ໃດ໋ ລາວກໍຕ້ອງໂທໄປຖາມໄປຄຸຍກັບນ້ອງລາວອີກ ຄືສາວນາງກໍດີເນາະ ຫຼືວ່າແມ່ນາງພວກນ້ອງໂອຍຫັ້ນແຫຼະ. 4000 ໄດ້ບໍ່? ບາງຄົນກໍ 3000 ໄດ້ບໍ່? 4000 3000 ເທົ່ານັ້ນ ເພິ່ນເວົ້າກັນເທົ່ານີ້. ແຕ່ແນວກໍບໍ່ຮູ້ເດີ ດຽວນີ້ ສຸເພິ່ນຕົກລົງລາຄາກັນສ່ຳໃດແລ້ວກໍບໍ່ຮູ້. ແລະມັນມີກະແສດຣາມາວ່າ ອີຫຍັງວ່າແມ່ເພິ່ນທີ່ເສຍໄປຫັ້ນແຫຼະເນາະ ວ່າມາເຂົ້າຝັນລູກອີກວ່າຊັ້ນ. ມີເລື່ອງແບບນີ້ອີກບໍ່ພີ່ນ້ອງ? ມີເລື່ອງແບບນີ້ຕິ? ມັນແມ່ນເລື່ອງຈິງຕິ? ຄວາມເຊື່ອສ່ວນບຸກຄົນ. ມັນແມ່ນເລື່ອງຈິງບໍ່? ອັນນີ້ໄດ໋ ແຕ່ວ່າເປີດດູແຟດຂອງເຈົ້າ. ເອົາວ່າແມ່ມາເຂົ້າຝັນ ມາຕ້ອງຄວາມຝັນເນາະ. ນີ້ ສະບາຍດີນ້ອງໂອຍ. ສະບາຍດີ. ອັນນີ້ລາວນັ່ງເຮັດມືດຈະຄຶ່ງ. ໂອ້ໂຫ ຕັດພາບໄປທາງໜ້າມືດພີ່ນ້ອງເອີຍ. ເອີຍ ໄຟກໍບໍ່ມີເນາະ. ອຸ້ຍ ໄຟກໍບໍ່ມີ. ຄັນບ່າວລາວຍ່າງໄປຜູ້ດຽວນີ້ກໍ ໂອ້ຍ ເຢັນຫຼັງນີ້ ບໍ່ກ້າໄປດອກ. ເຢັນເນາະ. ສຽວແຮງ. ເຢັນ ເຢັນ ບໍ່ກ້າໄປ. ສະບາຍດີທັງສາວນາງເພິ່ນນຳເດີເນາະ. ໂດຍ. ສະບາຍດີ ສະບາຍດີ. ຕອນນີ້ກໍຢູ່ເຮືອນເພິ່ນນີ້ແຫຼະພີ່ນ້ອງເອີຍ. ນ້ອງໂອຍນະ ເປັນແນວໃດກໍ ຝັນນຳເຂົາຢູ່ບໍ່? ວ່າເລື່ອງຄວາມຝັນນະເປັນຈັ່ງໃດກໍ ເລື່ອງ ຝັນແຫຼະ ຈື່ໆລືມໆ. ແມ່ ອັນນີ້ກໍບໍ່ແມ່ນວ່າເພິ່ນ ຈື່ໆລືມໆ ເສຍໄປແລ້ວ ຍັງໄປເວົ້າ ຍັງໄປຂຸດຄຸ້ຍຂຶ້ນມາ ບໍ່ແມ່ນເດີພີ່ນ້ອງເດີ. ວ່າແມ່ເພິ່ນນັ້ນແຫຼະ ມາເຂົ້າຄວາມຝັນ ມາຊູນຄວາມຝັນລູກເຕົ້າ. ເພິ່ນມາຊູນຄວາມຝັນວ່າແນວໃດຮະ ນ້ອງໂອຍ? ຮູ້ຢູ່ບໍ່ສະ ນ້ອງເຈົ້າຝັນແນວໃດ? ນ້ອງແຕ້ຝັນແນວໃດ? ບໍ່. ອັນນີ້ບໍ່ຮູ້ເດ້ສາວນາງ. ອ້າວ ບໍ່ຮູ້. ບໍ່ຮູ້. ມີແຕ່ ເຈົ້າເລົ່າຄວາມຝັນເຈົ້າ. ໂຕເຈົ້າຈື່. ເຈົ້າຈື່ແນວໃດ? ຝັນວ່າຂ້ອຍຊິຍິງໜູ ຍິງໜູຢູ່ໃນເຮືອນນີ້ແຫຼະ. ອໍ. ແລະແມ່ເພິ່ນລະບໍ່ໃຫ້ຍິງ. ອັນນີ້ກໍຂ້ອຍກໍບໍ່ໄດ້ເລົ່າລົງຄລິບໄປແລ້ວ. ແບບນັ້ນ. ແຕ່ເຫິງບໍ່ນ້ອງໂອຍ? ຝັນຄືນນີ້. ໄອ້ ເອົ້າ ຝັນພ້ອມກັນອີກ. ແມ່ນ ຝັນຄືນນີ້. ຝັນຊິຍິງໜູ ແຕ່ແມ່ບໍ່ໃຫ້ຍິງ. ໂດຍ. ຕີຄວາມໝາຍໜ່ອຍເດີບາດ. ຍິງໃນເຮືອນນີ້ແຫຼະ ແລ້ວຂ້ອຍລະ ເຮັດໃດກໍຊິຍິງ ເຮັດໃດກໍຊິຍິງ ແບບແມ່ເພິ່ນເວົ້າວ່າ ບໍ່ຕ້ອງຍິງ ບໍ່ຕ້ອງຍິງ. ຄົນເລກກໍຕີ ແລ້ວຍິງບໍ່ໄດ້. ແບບ ໂອ້ຍ ຈັກຊິວ່າຫຍັງ. ບໍ່ ປືນນະຍິງນະ ແບບວ່າຊິຍິງມັນເຮັດຫຍັງ ຊິຍິງມັນເຮັດຫຍັງ ແລ້ວອັນນີ້ກໍຊູຊີຢາກຍິງນະ ແລ້ວມັນຍິງບໍ່ໄດ້ປືນນະ ແລ້ວລູກຂ້ອຍເລີຍຕີເອົາ ຕີເອົາຕົກລົງມາແລ້ວ ແນມເບິ່ງໜ້າແມ່ແລ້ວ ເຮັດໜ້າເປື່ອຍໃສ່. ເພິ່ນຈະເພິ່ນຮ້າຍບໍ່ຈັກ. ອໍ ເຂົ້າໃຈແລ້ວ. ເອີຍ ຄົນຄິງລູກ ເຂົ້າໃຈແລ້ວ. ສົງໄສອັນໜູນະເປັນແມ່. ແມ່ນ. ເອີ ເປັນແມ່ກໍຄືແມ່ຢູ່ນຳຢູ່ຕະຫຼອດ. ອຸ້ຍ ຄົນຄິງຢາກລຸກ. ສົງໄສແມ່ຢູ່ນຳ ແລ້ວກໍນອນແບບ ແມ່ຫ້າມເນາະ ແມ່ຫ້າມເດ້ວ່າ ຂຶ້ນມາແລ້ວນອນກໍໄດ້ ກໍນອນບໍ່ຫຼັບ. ເອີ ຄິດຢ້ານແດ່ ບໍ່ຢ້ານແດ່ ຄິດຢ້ານແດ່ ໂດຍ ຄິດຢ້ານແດ່ ບໍ່ຢ້ານແດ່ເລີຍ. ວ່າກໍຊິຢ້ານແລ້ວ ຟືນໄຟກໍບໍ່ມີ. ແຕ່ບໍ່ໄດ້ໄປທາງໃດບໍ່ ນ້ອງໂອຍກໍດີ? ຕື່ນມາກໍຍັງນອນຢູ່ຫັ້ນຢູ່. ໂດຍ. ບໍ່ໄດ້ລຸກລົງແຕ່ເຮືອນບໍ່? ບໍ່. ປະມານຈັກໂມງຄິດວ່າ? ເດິກເຕີບແລ້ວ. ໂມງໜຶ່ງ 2 ໂມງແລ້ວບໍ່? ແບບຄ່ອນຊິແຈ້ງແລ້ວນະ. ປະມານ 2-3 ໂມງນີ້ແຫຼະ. ແມ່ນ. 3 ໂມງເຊົ້າ 3 ໂມງ 4 ໂມງ. ແຕ່ເຈົ້າເຄີຍນອນຫັ້ນ ແຕ່ຜ່ານມາຈົນ ຫຼັງຈາກອັນນີ້ຈົນໄດ້ເປັນຈະເກືອບປີແລ້ວນີ້ ເຄີຍຝັນເຫັນຈັກເທື່ອ? ເຄີຍຝັນເຫັນແມ່ແບບນີ້ຈັກເທື່ອແລ້ວ? ບໍ່ ບໍ່ເຄີຍຝັນເຫັນແບບວ່າເພິ່ນຊິເຮັດເປັນໜ້າແນວນີ້ໃສ່ນະ ແບບ ແຕ່ລະເທື່ອກໍເຄີຍຝັນເຫັນເພິ່ນຢູ່. ຫາກບໍ່ເຮັດໜ້າເປື່ອຍໃສ່. ບໍ່. ລູກບອກບໍ່ຟັງບໍ່ຈັກ ແມ່ເລີຍວ່າບໍ່ໃຫ້ຍິງ ບໍ່ໃຫ້ຍິງ ຍັງຊິຍິງຢູ່ແນວນີ້ນະ. ອັນນີ້ກໍແບບ ຄືຊິວ່າຄົນດຽວເພິ່ນເນາະ. ແມ່ນ. ຕອນເພິ່ນຢູ່ກໍແບບເພິ່ນບອກແນວໃດກໍແບບ ມີແຕ່ບໍ່ຟັງເພິ່ນ. ຟັງເລື່ອງຟັງນັ້ນ ໄປຢາກເຮັດປະຊົດເພິ່ນຫັ້ນນະ. ກໍຢາກເຮັດໃສ່ເນາະ ກໍຄືຢາກເຮັດໃສ່ເພິ່ນ. ແບບ ໂອ້ຍ ເວົ້າງ່າຍໆກໍ ມັນກໍ ແມ່ກໍເລື່ອງແພງກໍແພງຢູ່ດອກເນາະ ແບບ ຈັ່ງໃດແບບ ເພິ່ນບອກແລ້ວແຮ່ງດື້ ແຮ່ງເຮັດປະຊົດໃສ່ ເພິ່ນບອກຢ່າເຮັດອັນນັ້ນ ແຮ່ງໄປເຮັດ ແຮ່ງດື້ແຮ່ງມຶນໃສ່. ແມ່ນ. ທີ່ແບບຕົກມານີ້ແຫຼະ ຄິດເບິດໄດ້ແຕ່ນີ້ກໍຄິດແບບວ່າ ຄິດທັນ ແຕ່ມັນໜັກໄດ້ ເພິ່ນຕາຍໄປລະ. ຕອນເພິ່ນຍັງຢູ່ນຳກໍຮູ້ເບິດ ໂຕໃດດີໂຕໃດຊົ່ວ ເພິ່ນບອກກໍມີ ເພິ່ນບໍ່ບອກແຕ່ຄຳຊົ່ວໆນັ້ນ ແຕ່ລູກແຕ່ເຕົ້າກໍມີແຕ່ຄຳດີໆ ແຕ່ລູກມັນນະ ລູກບໍ່ມັກດີເອງ. ແມ່ນ. ມັກປະຊົດພໍ່ແມ່. ມັກແບບ ຊົ່ວອີ່ຫຼີເນາະ. ລູກເຮົາເຮັດໃສ່ແມ່ ແລ້ວບັດແມ່ບໍ່ຢູ່ກໍແບບຊີ້ແຫຼະນີ້ ເຮົາກໍຄິດຮອດ ກໍມັນສາຍໄປແລ້ວ ສາຍໄປແລ້ວເດ້ ບາດນີ້ ມັນສາຍເກີນໄປແລ້ວບາດນີ້ ເພິ່ນຍັງເວົ້າຢູ່ ຮັກແພງແມ່ ຮັກແພງຕອນເພິ່ນຍັງມີຊີວິດເນາະ ເພິ່ນເວົ້າຫຍັງລະຢ່າລະເຮັດຢ່າ ເຮັດດີກັບເພິ່ນ ທຳດີກັບເພິ່ນເນາະ. ແບບແມ່ເສຍໄປແລ້ວກໍຍັງພໍ່ນີ້ ແບບພໍ່ເພິ່ນເຮັດແນວໃດກໍຊິແລ້ວແຕ່ເພິ່ນ ຄະແນນວ່າເພິ່ນມີຄວາມສຸກນະ. ແລ້ວກໍບໍ່ໄດ້ຄຽດບໍ່ໄດ້ຮ້າຍເພິ່ນ ປ່ອຍພໍ່ເຮັດໄປໂລດ. ແມ່ນ ຄະແນນວ່າເຫັນໜ້າເພິ່ນແລ້ວເພິ່ນຍິ້ມແບບມີຄວາມສຸກ ລ່າເລີງໄປແລ້ວ ພໍ່ບໍ່ໂສກບໍ່ເສົ້າ. ແມ່ນ ລູກກໍດີໃຈນະ. ຄັນພໍ່ແບບຫາຄວາມເດືອດຮ້ອນມາໃຫ້ລູກເດ້ຊະ ນ້ອງໂອຍ ສົມມຸດແບບນີ້ ຢ່າເພິ່ນ ຢ່າເພິ່ນອີກ. ແມ່ນ ຄະແນນວ່າຢ່າ ແບບວ່າມີແນວເປັນໄປນີ້ກໍຢູ່ ມັນກໍຕ້ອງຫ້າມແຫຼະເນາະ. ບໍ່ແມ່ນໃດ ກໍບາງທີ ເວົ້າບໍ່ເປັນ ເວົ້າບໍ່ເປັນ. ຟັງເດີ ບ່າວລາວຊິເວົ້າເດີ. ໂດຍ. ບໍ່ແມ່ນຊິວ່າເຫັນດີເຫັນງາມນຳພໍ່ໄດ໋ ບາງທີພໍ່ເຮົາຫຼົງທາງຜິດກໍຕັກເຕືອນພໍ່ ຫ້າມພໍ່ ບອກພໍ່ໄດ໋ ບໍ່ແມ່ນ ແມ່ນ ຄວາມສຸກພໍ່ປ່ອຍພໍ່ໄປ ບໍ່ແມ່ນໃດເດີ. ໂດຍ. ອັນນີ້ກໍເວົ້າງ່າຍໆກໍເຄີຍເວົ້າກັບເພິ່ນຢູ່ໄດ໋ ຕອນນັ້ນ ຕອນເພິ່ນໄປທ່ຽວໄປທ່ຽວມາບ້ານແມ່ມຸດເພິ່ນນີ້ແຫຼະ ບ້ານເມຍເພິ່ນນີ້ແຫຼະ ແບບເຮັດຫຍັງກໍແບບເອົາແຕ່ໃຈເມຍພຸ້ນນະ. ຕາມໃຈເມຍເພິ່ນ. ແມ່ນ ຫຍັງອີຫຍັງກໍມີແຕ່ຟັງແຕ່ເມຍ ແບບບໍ່ໄດ້ຟັງເລີຍກັບລູກນີ້. ຢູ່ມາເພິ່ນມາຜູ້ດຽວກໍເລີຍເອີ້ນເພິ່ນມາເວົ້າ ເວົ້າຂຶ້ນເວົ້າກັນສອງຄົນໄດ໋ ຢູ່ເທິງເຮືອນພຸ້ນ. ເວົ້າກັບພໍ່ນະບໍ່? ແມ່ນ ບໍ່ໃຫ້ເພິ່ນມາຊອກອີກ. ເວົ້າແບບ ສຳລັບພີ່ຂ້ອຍ ຂ້ອຍຊິເວົ້າແລ້ວເນາະ ແບບຄົນມັນຢາກຮ້າຍເນາະ ເວົ້າ ລາວກໍບໍ່ໂຕ້ບໍ່ຖຽງເດ້ ໜ້າບູດຢູ່ລູຢູ່ໄດ໋. ລາວກໍບໍ່ໄດ້ຕອບບໍ່ໄດ້ຫຍັງ. ລາວບໍ່ໄດ້ເວົ້າແນວນີ້ບໍ່ ວ່າ ມຶງເປັນພໍ່ກູບໍ່ ຫຼືເປັນລູກກູນີ້ ລາວບໍ່ໄດ້ວ່າຕິ? ເພິ່ນບໍ່ເວົ້າ. ອໍ. ຍົກ ລູກກໍເວົ້າຖືກເນາະ. ລູກເວົ້າຖືກເບິດ ແລ້ວພໍ່ລະເຊັມເລຢູ່ບໍ່? ແມ່ນ ແບບແນມເບິ່ງໜ້າພໍ່ກໍແບບ ສົງສານພໍ່ຢູ່ບໍ່ບາດນີ້? ແມ່ນ. ບໍ່ໄດ້ເວົ້າແຮງຕິ ເວົ້າໃຫ້ພໍ່? ຢູ່ກໍເວົ້າແຮງເຕີບແຫຼະ. ຫັ້ນ ບໍ່ໄດ້ເວົ້າແນວມັນຜິດຕິ ບາງທີສິ່ງໃດມັນບໍ່ຄວນເວົ້າ ເຮົາກໍບໍ່ເວົ້າໄດ້ ເຮົາເປັນລູກເດ້ຊະ. ແມ່ນ. ຊິໄປເວົ້າແຮງເກີນໄປກໍບໍ່ໄດ້ເດ້. ແລ້ວຂ້ອຍແບບເປັນຄົນແບບ ໂອ້ຍ ຈັ່ງໃດໜຶ່ງ ບໍ່ເວົ້າບໍ່ຫຍັງນະ ແບບເພິ່ນຈະເຮັດຫຍັງກໍຊິໄດ້ແຕ່ເພິ່ນ ກັບນ້ອງຄືກັນ ແຕ່ເຂົາເຈົ້າຈະເຮັດ ນ້ອງເຂີຍນ້ອງຫຍັງກໍຈະເຮັດແບບ ນ້ອງເຂີຍໃສ່ລຸງ ພໍໄປກໍໄປແບບ ລ້າງຖົງລ້າງຖ້ວຍກໍລ້າງຊ່ວຍກັນ ແບບ ຖ້າເປັນຄົນອື່ນເພິ່ນກໍແບບວ່າ ວ່ານ້ອງໂອຍລະບາຍຄວາມໃນໃຈບໍ່ດຽວນີ້ນະ? ຊິລັກສະນະນັ້ນ. ແມ່ນໆ ອັນນີ້ເດີ ກໍລະນີ ອັນນີ້ ດຽວບ່າວລາວຂັດໜ້ອຍໜຶ່ງກ່ອນ. ກໍລະນີທີ່ເວົ້າໃຫ້ພໍ່ນີ້ເດີ ກຳລັງອັນນັ້ນ ກໍລະນີທີ່ເຮົາເວົ້າໃຫ້ພໍ່ນີ້ກໍແມ່ນຢູ່ ເຮົາກໍເຕືອນພໍ່ເນາະ. ແມ່ນ. ແຕ່ບາງສິ່ງບາງຢ່າງເຮົາກໍຊິເວົ້າແຮງເກີນໄປກໍບໍ່ໄດ້ ເພິ່ນເປັນພໍ່ເຮົາ. ແມ່ນ. ສິບຊິຊົ່ວ ຊາວຊິພໍ່ ເພິ່ນກໍຊົ່ວກໍພໍ່ເຮົາຫັ້ນນະເດີ. ຊິຊົ່ວຊາວ ມາເກີດເຮົາກໍພໍ່ເຮົານີ້ແຫຼະ. ເປັນຫຍັງເປັນຫຍັງກໍຍັງວ່າຊົ່ວກໍຢ່າ ແບບພໍ່ເຮົານີ້ນະ ແບບຊົ່ວກໍພໍ່ເຮົາ ດີກໍພໍ່ເພິ່ນ ກໍຊິໄປ ແມ່ນ. ເປັນຫຍັງ ເຮົາຊິໄປຍ້ອງພໍ່ຄົນອື່ນ ພໍ່ເຮົາມັນກໍບໍ່ໄດ້ ເຂົ້າໃຈບໍ່? ແມ່ນ ແລ້ວກໍບອກເອົາປຽບທຽບ ແມ່ນ ມີແຕ່ບອກເພິ່ນ. ບາງທີຄົນເຮົາມັນຍັງຫຼົງເດ້ ມັນກໍເວົ້າບໍ່ໄດ້ເດ້ເນາະ ຫຼົງມັກຫັ້ນນະ ມັນກໍຊິ ເວົ້າຄືປະສົບການ ຫຼົງມັກແລ້ວມັນກໍຊິແບບບໍ່ຟັງໃຜຫັ້ນນະ ຕາມໃຈເຈົ້າຂອງກ່ອນແບບນີ້ຫັ້ນນະເນາະ. ຮ້ານຢູ່ບໍ່ນອນເຮືອນມື້ນີ້? ເປັນຫຍັງ? ຢ້ານວ່າຝັນເຫັນຄືນນີ້ລະຄິດຢ້ານ ແຕ່ແມ່ນາງເດືອນຫຼັງຫາງົວລູດ ງົວລູດ ຂ້ອຍຫາປຸກລູກ ລຸກໄປຜູກອ້າຍ ໄປນາງ ລຸກໄປຜູກງົວນຳແມ່ແດ່ ລູກກໍໄປແລ້ວ ໄປກັບມາຮອດຈຶກກົກສີດານີ້ ຄືນມາຢູ່ພີ້ ຂ້ອຍຢູ່ຜູ້ດຽວ ໝໍນີ້ໄປບໍ່ໄດ້ນອນເຮືອນ ໂອ້ຍ ເຢັນສຽວສັນຫຼັງ ຂຽວຜູກຈົນບໍ່ກ້າແນມເລີຍ ຂຶ້ນເທິງຫະ ຢ້ານໄດ໋ ຂ້ອຍກໍໄດ້. ນ້ອງໂອຍໄປຢູ່ໃສ? ເພິ່ນບໍ່ໄດ້ນອນນີ້ມື້ນັ້ນຫະ ເພິ່ນບໍ່ໄດ້ນອນເຮືອນ ກໍໂລຍ ຜູກແລ້ວຢຽບເລີຍ ບໍ່ຫັນຫຼັງເລີຍ ແລ່ນ. ພໍຊິມີໄຟໂຊລາເຊວໃຫ້ແດ່ເນາະ. ມັນຄິດຢ້ານ ມັນເຢັນ ເພາະ ມັນບໍ່ມືດຫັ້ນນະ. ດຽວນີ້ແຫຼະງົວຂ້ອຍນອນແດ່ ແຕ່ຜູກໃໝ່ແຕ່ກີ້ມັນບໍ່ນອນ ງົວ. ງົວກໍຊິເຢັນເບິດນັ້ນແຫຼະ ຂ້ອຍກໍດີ ຄືວ່າມີຫຼັງໜຶ່ງນະ. ຫຼັງໜຶ່ງອີກ ຫັ້ນເດ ຫຼັງອັນ ຫຼັງນັ້ນນະ. ອັນນັ້ນກໍບໍ່ມີໄຟບໍ່? ຂ້ອຍກໍຢ້ານໄດ້ຫຼັງນັ້ນແຫຼະ. ກໍລາວມາຢູ່ແລ້ວ ລາວກໍເມືອພຸ້ນແລ້ວ ລາວຕາຍ ລາວກໍຂາຍໃຫ້ນ້ອງຂ້ອຍອີກນະ. ກໍຂ້ອຍນີ້ເປັນຄົນຊື້ຕອນນັ້ນກໍ ທັງເຮືອນທາງນັ້ນກໍ 50,000 ຕອນນັ້ນກໍໄດ້. ຂ້ອຍຢ້ານໃນຫຼັງນັ້ນນະ. ຢ້ານຢູ່ບໍ່? ແບບກໍແນວວ່າຂຶ້ນໄປຜູ້ດຽວ ບໍ່ໄດ້ກ້າຂຶ້ນໄດ້ແບບ ມັນຮູ້ຈັກເຈົ້າຂອງຕາຍ ມັນກໍຢ້ານແລ້ວ. ຫາເຮືອນຕົວເອງ. ອັນນີ້ຫັ້ນ ເພາະວ່າເພິ່ນຫັ້ນປະແບບດຳຄືນສອງຄືນຫັ້ນນະ ແບບໝໍໂອຍເພິ່ນຊິມານອນຕະຫຼອດແຫຼະ ກໍຍັງອຸ່ນຢູ່ໜ້ອຍໜຶ່ງ ຫຼັງນີ້ ແຕ່ປົກກະຕິມັນກໍເດິກ ມັນ ບໍ່ ມັນຊິບໍ່ເປັນຕາຢ້ານປານໃດດອກ ເພາະວ່າຄົນນອນຢູ່ປະຈຳເດ້. ແມ່ນ ຫຼັງນັ້ນລະບໍ່ມີໃຜນອນເລີຍ. ເຂົາຊື້ ເຂົາກໍປະໄວ້ແບບນັ້ນ. ມີແຕ່ເຈົ້າຂອງເຮືອນແຫຼະຊິຢູ່. ຫາກເທົ່າແຕ່ເຂົາບໍ່ໄດ້ແອ້ມແບບຊີ້ເບິດເດ້ ຜ້າມາເຫຍອີຫຍັງ ມັນກໍເພພັງເບິດແລ້ວຫຼັງນັ້ນ. ມັນຫັກມັນດອກໝົດເລີຍ. ຢ້ານວ່າຝັນເຫັນຄືນນີ້ແຫຼະ ບໍ່ກ້ານອນ. ວ່າຄືນນີ້ຄືວ່າຊິຍ່າງລົງໄປນອນນຳນ້ອງເລີຍ ເຮົາບໍ່ກ້າບັດນີ້. ເຮົາຍັງຂາຍບໍ່ໄດ້ເນາະ ເຮືອນຫຼັງນີ້ນະ. ຍັງ ຍັງ ກໍໄປນອນຄືເກົ່າ ບໍ່ໄດ້ເນາະ. ແມ່ນ ກໍວ່າມັນຈັ່ງໃດແຫຼະ ມັນສໍ້ຫຼາຍກະຮອດຊິບໍ່ໄດ້ຂາຍຊັ້ນດອກ. ຫາກຂ້ອຍຊິວ່າຫາແບບຊີ້ເດີ ຂ້ອຍກໍຖາມ ຫາກຍັງບໍ່ໄດ້ ແຕ່ຖາມຈາກປາກເພິ່ນ ນ້ອງກະແຕກໍຝັນເຫັນຄືນນີ້ ແລ້ວຂ້ອຍກໍຊິມາເລົ່າສູ່ກັນຟັງ. ໂອ້ຍ ຮ້ອນຢູ່ບໍ່ນີ້? ຮ້ອນຢູ່ບໍ່? ຮ້ອນຢູ່ບໍ່? ໄປນັ່ງ ກໍບໍ່ໄດ້ຮ້ອນ ຫາກເລົ່າກັບເພິ່ນກໍເລົ່າບໍ່ໄດ້ສຸດເນາະ ຂ້ອຍກໍໄປຖາມສຸດ ກໍວ່າຊິໄປຖາມເພິ່ນອີກໃສ່ຄລິບຢູ່ ເພິ່ນເວົ້າວ່າ ຄັນຮ້ອນແລ້ວ ຫ້ວຍ ຢ້ານເດ້ຂ້ອຍ. ອັນແມ່ນາງວ່າ ຂ້ອຍຫັ້ນຝັນແບບຊີ້ ເພິ່ນວ່າ ຝັນວ່າເຮືອນຫຼັງນັ້ນແຫຼະ ບໍ່ຢາກໃຫ້ຂາຍ ວ່າຢາກໃຫ້ຊື້ຄືນ. ນ້ອງກະແຕວ່າ ຢາກໃຫ້ຊື້ຄືນ ແລ້ວບໍ່ຢາກໃຫ້ຂາຍໃຫ້ຜູ້ອື່ນ ວ່າເຫັນບໍ່ ແມ່ນາງເຈົ້າຈັ່ງບໍ່ໄດ້ຂາຍ ຍ້ອນແມ່ນີ້ແຫຼະບໍ່ໃຫ້ຂາຍວ່າ. ໂອ້ ຂ້ອຍລະບໍ່ຄິດຈຳພໍວ່າຂ້ອຍເຈົ້າຂາຍຕົກລົງກັນແລ້ວແຫຼະໃດ໋. ໂດຍ ໂດຍ. ແຕ່ຫຼັງຈາກເຂົາເຮັດບຸນແລ້ວ ນ້ອງກະແຕໄປໂຮງໝໍເມືອເຮືອນປູແລ້ວ. ມີສ່ວນເດ້ເນາະ. ນັ້ນແຫຼະ ຂ້ອຍລະມາໄດ້ຍິນນ້ອງເພິ່ນເລົ່າມື້ນີ້ແຫຼະ ແຕ່ຂ້ອຍຫາບໍ່ໄດ້ຖ່າຍຄລິບດອກ ຫາກໍຊິມາອອກໃນຄລິບນີ້ແຫຼະ. ໄດ້ຍິນນ້ອງເພິ່ນເລົ່າວ່າ ຂ້ອຍນີ້ແຫຼະບໍ່ໃຫ້ຍານາງຂາຍວ່າ. ໂອ້ ເຫັນບໍ່ ເຂົາຈັ່ງບໍ່ຊື້ວ່າ. ຂ້ອຍຕານໄວ້ ຂ້ອຍບໍ່ໃຫ້ຂາຍວ່າ. ແລະຂ້ອຍລະຄິດແບບຊີ້ເດີອ້າຍເດີ ຄວາມຄິດທາງ FC ຊ່ອງເຈົ້າ ແລະກໍຊ່ອງຂ້ອຍເອງ ແລະແຕ່ມື້ຊື້ດິນ ເປັນຫຍັງຈັ່ງບໍ່ມາຊື້ດິນຕອນນີ້? ແມ່ນ. ຂ້ອຍກໍພ້ອມວ່າ ເພາະວ່າມື້ຂ້ອຍຊື້ ຂ້ອຍກໍເວົ້າແລ້ວກັບນ້ອງກະແຕ ລູກເອີຍ ເຮັດບຸນເຮັດສິນແລ້ວ ຄຳວ່າຊຸມເຈົ້າມີທາງຜູ້ໃຫຍ່ເພິ່ນຊ່ອຍ ເພິ່ນຊື້ຄືນ ແມ່ກໍຊິຂາຍຊ່ຳເກົ່າ. ແມ່ນ. ແຕ່ຄ່ານາຍບ້ານລະໃຫ້ຊຸມເຈົ້າເສຍເດີ ລະເປັນ 53,000 ຂ້ອຍກໍບອກແບບຊີ້ກັບນ້ອງກະແຕຫັ້ນ. ໂດຍ. ແຕ່ເພາະວ່າພວກຢູທູບເບີເຂົາກໍບໍ່ໄດ້ມາຖາມຂ້ອຍເລີຍ ໄດ໋. ຂ້ອຍເລີຍຊິອອກມາອະທິບາຍໃຫ້ເພິ່ນຟັງ ເພາະວ່ານ້ອງກະແຕເພິ່ນຝັນຄືນນີ້ ຂ້ອຍກໍບໍ່ຮູ້ດອກ. ຂ້ອຍລະມາຄິດ ຈຳພໍຂ້ອຍຈັ່ງບໍ່ໄດ້ຂາຍ ເພາະວ່າ ເຂົາ ຫຼັງຈາກເຂົາເຮັດບຸນແລ້ວ ເຂົາກໍຈະເອົາຂາຍ ເພາະວ່າເຂົາຂໍເດ້ ເຂົາຂໍນຳຂ້ອຍມື້ຊື້ນະ ຜູ້ໃຫຍ່ບ້ານເພິ່ນກໍຍັງຢູ່ ເພິ່ນຂໍວ່າ ຂໍເຮັດບຸນແລ້ວ ແລ້ວເຈົ້າຈັ່ງຂາຍເດີແມ່ນາງ ທັງພໍ່ເພິ່ນພ້ອມ ແຕ່ໝໍນີ້ລະບໍ່ຢູ່ເຮືອນ ຂ້ອຍກໍຮັບປາກວ່າ ເອົາ ໃຫ້ເຂົາເຮັດບຸນແລ້ວ ຫຼັງຈາກເຂົາເຮັດບຸນແລ້ວລຽບຮ້ອຍ ບັດພໍດີນ້ອງກະແຕເປັນແບບນັ້ນ ຂ້ອຍກໍຍັງບໍ່ໄດ້ຈາວຢູ່ ເພາະວ່າຍັງແລ່ນນຳນ້ອງເພິ່ນ. ຫຼັງຈາກນ້ອງເພິ່ນດີ ແບບອອກມາແຕ່ໂຮງໝໍ ແລ້ວເມືອຢູ່ເຮືອນຜົວ ແລ້ວຂ້ອຍຈາວຂາຍເລີຍບາດນີ້ຫັ້ນ ຈາວຂາຍແລ້ວມີຄົນຊິມາຊື້ແລ້ວ ພວກມາຢູ່ໃໝ່ຫັ້ນນະ. ເຂົາມາເບິ່ງຄັກແນ່ ຂຶ້ນໄປເບິ່ງລຽບຮ້ອຍ ຂ້ອຍກໍຍັງບໍ່ໄດ້ບອກ ແຕ່ນ້ອງເພິ່ນນີ້ແຫຼະ. ໂອ້ ຈົນຂຶ້ນໄປເບິ່ງເຮືອນແລ້ວ. ແມ່ນ ແຕ່ເພິ່ນຍັງບໍ່ໄດ້ຈ່າຍເງິນ ເພິ່ນບອກຂ້ອຍວ່າ ນັດວ່າ ວິດອັນປີໃໝ່ນີ້ກ່ອນເດີ ຂ້ອຍຊິຈ່າຍປີໃໝ່ນັ້ນໄດ໋ ບໍ່ແມ່ນປີໃໝ່ສົງການໄດ໋. ໂດຍ ໂດຍ. ແລ້ວບາດນີ້ແຫຼະ ວິດປີໃໝ່ບາດນີ້ ຂ້ອຍກໍຖ້າມາແຫຼະ ຖ້າບໍ່ມາຈັກເທື່ອ ຂ້ອຍເລີຍໄປຖາມບາດນີ້. ອ້າວ ເອົາ ເຈົ້າຊິເອົາຢູ່ບໍ່ ເຂົາວ່າເຮືອນຫັ້ນ ຄືວ່າອັນແລ້ວປີໃໝ່ແລ້ວ ເຈົ້າເວົ້າວ່າກັບຂ້ອຍວ່າແລ້ວປີໃໝ່ເຈົ້າຊິມາຈ່າຍເງິນ. ໂອ້ຍ ຢ່າແລ້ວວ່າລູກຂ້ອຍບໍ່ໃຫ້ຊື້. ອ້າວ ໃດ ຊັ້ນຫາເຂົາຊື້ໄປແຕ່ເຫິງແລ້ວ. ປ່ຽນທັນທີເລີຍເນາະ. ປ່ຽນເລີຍ. ບໍ່ຈັກແນວຊິເວົ້າໄດ້ທາງນີ້ກໍດີເນາະ. ແມ່ນ ເພາະວ່າເຮົາຕົກລົງກັນແລ້ວລະເດ້ ລາຄາກໍໄດ້. ເອົາ ຄືເຈົ້າຄືເວົ້າແນວນັ້ນ ຜູ້ໃຫຍ່ເວົ້າກັນ ບັດຄືຊິມາປີ້ນແນວນີ້ ເຂົາເວົ້າວ່າ. ດຽວຂ້ອຍກໍຖາມເພິ່ນກໍວ່າລູກເພິ່ນບໍ່ເອົາ ຂ້ອຍກໍຢ່າ ເຮັດໄດ້ຊະ ແລ້ວມາຟັງນ້ອງກະແຕເວົ້າພື້ນ ບາງຄ່ຳໆນີ້ແຫຼະ ຂ້ອຍກໍຫາກະຮູ້ບາງຄ່ຳນີ້. ໂດຍ ນ້ອງກະແຕເວົ້າວ່າແມ່ເພິ່ນບໍ່ໃຫ້ຂາຍ. ອ້າວ ອີກແລ້ວບາດນີ້. ໄດ້ ເພິ່ນວ່າ ເຫັນບໍ່ ຍານາງຈັ່ງບໍ່ໄດ້ຂາຍວ່າ. ໂດຍ. ລາວເຈົ້າແຕ່ເຫິງ ຂ້ອຍກໍບໍ່ໃຫ້ຂາຍ ບໍ່ໄດ້ຂາຍດອກວ່າ ໄດ້ ຂ້ອຍນີ້ເປັນຄົນບໍ່ໃຫ້ຂາຍວ່າ. ແລ້ວບາດນີ້ ບາງທີເຮືອນຫຼັງນີ້ລາວເຄີຍຢູ່ນີ້ເນາະ ລາວຢາກໃຫ້ລູກລາວຢູ່. ແລ້ວບາດນີ້ຂ້ອຍເລີຍເວົ້ານຳນ້ອງກະແຕ ແຕ່ຂ້ອຍບໍ່ໄດ້ຖ່າຍຄລິບ ຫາກໍມາເວົ້າຄລິບນີ້ແຫຼະອ້າຍ. ໂດຍ. ເຂົາວ່ານ້ອງ ແລ້ວແຕ່ມື້ຊື້ ເປັນຫຍັງຈຸມເຈົ້າຈັ່ງບໍ່ບອກໃຫ້ມາຊື້ດິນຕອນເກົ່າ? ແມ່ນ. ຂ້ອຍກໍຖາມແບບຊີ້. ແຕ່ບາດນີ້ແຫຼະ ນ້ອງເວົ້າວ່າຂ້ອຍກໍບໍ່ຮູ້ວ່າ. ອ້າວ. ແລະມີທັງຜູ້ໃຫຍ່ເວົ້າວ່າບໍ່ໃຫ້ຊື້ດິນຕອນເກົ່າ. ອ້າວ. ເວົ້າແບບຊີ້ໄດ໋ ຂ້ອຍ ໂດຍ ຈັ່ງວ່າຂ້ອຍຍັງຊິໄປຖາມອີກຢູ່ ຍັງຊິຖ່າຍຄລິບຖາມເບິ່ງເພິ່ນອີກຢູ່. ໂດຍ ໂດຍ. ວ່າເປັນຫຍັງ ເປັນຫຍັງຈັ່ງບໍ່ໃຫ້ຊື້? ແມ່ນ ແລະມີຜູ້ໃຫຍ່ຜູ້ໜຶ່ງບໍ່ໃຫ້ຊື້ວ່າດິນເກົ່າ. ອ້າວ. ແລະບັດບາງຄົນບັດວ່າ ຄືວ່າຫຼາຍຄົນຢູ່ຢາກໃຫ້ຊື້ດິນເກົ່າຫັ້ນນະ. ແມ່ນ. ແລ້ວຂ້ອຍກໍພ້ອມວ່າຊິຂາຍຄືນໃຫ້ສະເໝີ. ໂດຍ ຕອນນັ້ນຫັ້ນ ເຂົາບອກວ່າ 50,000 ປາຍ ເຂົາວ່າປາຍມັນລະ 3,000 ເພາະວ່າຄ່າເພິ່ນເຊັນ ຄຳວ່າຊິຈ່າຍໃຫ້ຂ້ອຍແຕ່ 50,000 ຂ້ອຍ 3,000 ຂ້ອຍບັດຊິໄດ້ຈົກໃຫ້ນ້ອງ ຂ້ອຍຊິໄດ້ຈົກໃຫ້ເອງເນາະ. ແມ່ນ ຂ້ອຍກໍບໍ່ມີເງິນຈົກອ້າຍເອີຍ ເຂົາເວົ້າຫັ້ນ ຂ້ອຍກໍເລີຍບອກວ່າ 50,000 ປາຍ 53,000 ຂ້ອຍກໍຖ້າຢູ່ ເພາະວ່າມີທາງຢູທູບເບີມາຢູ່ຫັ້ນນະ ຊ່ວງນັ້ນຂ້ອຍໄປຕັດອ້ອຍເນາະ. ໂດຍ ເພິ່ນກໍມາຢູ່ ມາໄດ້ຍິນລູກເຂົາວ່າ ແມ່ວ່າເຂົາມາເບິ່ງດິນ ເບິ່ງກະບອກເຂົາ ລູກເອີຍ ມື້ໃດອັນນັ້ນແຫຼະ ບອກເຂົາ ແລ້ວແມ່ຊິຢູ່. ຂ້ອຍກໍຖ້າ ຖ້າ ຖ້າຊະມ້ອຍໄປແລ້ວ ໄດ້ຍິນຂ່າວວ່າໄປຊື້ດິນພຸ້ນ. ຂ້ອຍກໍຄິດວ່າເຂົາບໍ່ຢາກໄດ້ແລ້ວວ່າ ເຂົາຈະໄປຊື້ໝ່ອງໃໝ່. ແມ່ນ. ແມ່ນລະຫວາ? ແມ່ນໆ. ເຮົາກໍບໍ່ໄດ້ຂາຍກິນຂີ້ດອກຂີ້ດີຫຍັງ ຂາຍຊ່ຳເກົ່າ. ແຕ່ມື້ຂ້ອຍຊື້ກໍ 53,000 ເພາະວ່າຄ່າເສຍເຂົາເຊັນໃນ 3,000 ຄ່າເຊັນພໍ່ບ້ານເນາະ. ແມ່ນ 3,000 ໂລດແຫຼະເອື້ອຍ. ກໍແມ່ນແຫຼະ ເວລາເຮົາເຊັນຫັ້ນເຊັນນີ້ເດ້. ແລ້ວຂ້ອຍມາຄິດ ອັນນັ້ນບໍ່ ຂ້ອຍຈັ່ງບໍ່ໄດ້ຂາຍເຮືອນຫຼັງນີ້. ແລ້ວບາດນີ້ກໍຄືແບບ FC ເວົ້າຫຼາຍໆຄົນເນາະ ມີສ່ວນເດີ. ສາວນາງຄືບໍ່ໃຫ້ເຂົາລ້າໆ ຄືບໍ່ໃຫ້ໝໍໂອຍລ້າໆ. ຂ້ອຍຍັງເວົ້າ ຂ້ອຍຂໍໂທດຂໍອະໄພ ຂ້ອຍໃຫ້ບໍ່ໄດ້ ມັນບໍ່ແມ່ນເງິນຂ້ອຍເອງ. ຂ້ອຍເປັນຄົນຊື້ ແຕ່ເງິນເຂົາ ອ້າຍ ຕ້ອງເຂົ້າໃຈແບບຊີ້ ແມ່ນລະຫວາ? ແມ່ນ ໆ. ຄືດິນຕອນຫຼັງນັ້ນກໍຄືກັນຫັ້ນ ຂ້ອຍເປັນຄົນຈ່າຍ ຂ້ອຍເປັນຄົນຊື້ ແຕ່ເງິນນ້ອງ. ແມ່ນ. ຊິໃຫ້ຂ້ອຍເຮັດແນວໃດ? ເອົ້າ ໃບຂອບທອງຫັ້ນອອກເປັນຊື່ເຂົາຫັ້ນ ເຂົາເຮັດແລ້ວແລ້ວນີ້. FC ກໍບໍ່ເຂົ້າໃຈເນາະ. ໂຕນີ້ແຫຼະ ຂ້ອຍຍັງ ບາງຢ່າງ ບາງສິ່ງບາງຢ່າງກໍບໍ່ເຂົ້າໃຈ ຫຼືວ່າບໍ່ໄດ້ເບິ່ງຄລິບຈົບບໍ່ ຫຼືວ່າຈັ່ງໃດ ກໍບໍ່ຮູ້ຄືກັນ. ຈັ່ງບໍ່ຮູ້ ເຮົາອະທິບາຍຫຍັງແດ່ໃນຄລິບຫັ້ນນະ. ນັ້ນແຫຼະ ຂ້ອຍກໍອະທິບາຍເບິດທຸກໆຄລິບເລີຍ. ເຂົາມາຖາມວ່າເປັນຫຍັງຂ້ອຍຂາຍ ເຂົາເວົ້າຕອນນັ້ນຫັ້ນ. ແມ່ນ ແນວໃດຂ້ອຍກໍຂາຍໃຫ້ຊ່ຳເກົ່າ ແມ່ນລະຫວາ ເຂົາວ່າ. ຂອງຂ້ອຍເວົ້າກັນແລ້ວເດ້ ແຕ່ມື້ຂ້ອຍຊື້ ຄຳມັນເຫິງໄປແລ້ວມັນກະບໍ່ແນ່ນຳເຂົາ ແມ່ນລະຫວາເອື້ອຍ? ແມ່ນ. FC ເນາະ ບາງຄົນກະເຂົ້າມາເບິ່ງຄລິບບໍ່ທັນໄດ້ຈົບແຫຼະ ອ່ານແຕ່ຫົວຂໍ້ຄລິບ ແລ້ວກໍຟາດຄອມເມັນລົງໄປເລີຍແບບນີ້ຫັ້ນນະ ກໍມີຄືກັນ. ແມ່ນ. ກໍຂໍຄວາມກະລຸນາເດີ FC ກໍດີເນາະ ເບິ່ງຄລິບໃຫ້ຈົບກ່ອນຈັ່ງຄອມເມັນເພິ່ນກໍໄດ້ຫັ້ນນະ ບາງທີກໍດີ ຈັ່ງຊິເຂົ້າໃຈ ເນາະ ຈັ່ງຊິໄດ້ຮູ້ເຖິງທີ່ໄປທີ່ມາ ຕົ້ນປາຍສາເຫດວ່າແນວໃດເປັນແນວໃດຫັ້ນນະ. ກໍຄືດິນເຂົາວ່າ ອ້າວ ສາວນາງບັດຄືບໍ່ຢາກຂາຍໃຫ້ຄືນ. ອ້າວ ບາງຄົນບັດ ບາງທີບັດເຂົາຂຽນຫົວຂໍ້ລົງໄປບັດ ບໍ່ທັນໄດ້ເບິ່ງຈົບ ບັດວ່າເຮົາບໍ່ຢາກຂາຍ ມັນບໍ່ແມ່ນ. ແມ່ນ ເຂົາເວົ້າຫັ້ນ ເຮົາຂາຍ ຕອນນັ້ນເຮົາກໍຍັງເວົ້າຢູ່ ຂາຍ ແນວໃດເຮົາກໍຂາຍ. ແຕ່ເຮັດແນວໃດ? ໂດຍ ມື້ວ່າເພິ່ນບໍ່ຊື້ເນາະ ກະເຮົາກະຄິດວ່າເພິ່ນບໍ່ຢາກໄດ້ຢູ່ນີ້. ໂອ້ ນ້ອງໂອຍນີ້ກໍຝັນມື້ຄືນນີ້ເນາະ. ໂດຍ ຄືຊິຝັນໃກ້ຄຽງກັນແທ້ກັບນ້ອງກັນ ມັນກໍນັ້ນ ຫຼານ ບໍ່ຮູ້ ຫຼານຜູ້ລູກຂອງນ້ອງພໍ່ຂ້ອຍນະ ກໍຍັງຝັນເພິ່ນຢູ່ໄທ. ອ້າວ ຝັນຄືນນີ້ ຈັກຝັນຄືນມື້ໃດ ຝັນນຳຫຼັງຂ້ອຍຕິ. ຝັນແນວໃດນະ? ເພິ່ນໂທມາບອກ ຕັ້ງແຕ່ຝັນວ່າແມ່ນີ້ໄປນຳອີ່ພໍ່ນະ ໄປນຳອີ່ພໍ່ ໄປບ້ານເມຍເພິ່ນບໍ. ຝັນວ່າແມ່ໄປຕາມພໍ່ ຕາມແລ້ວພໍ່ມາບໍ່? ບໍ່ ເພິ່ນບໍ່ມາ ແບບຢ້ານແບບວ່າ ລູກເຕົ້າມາ ຄືບໍ່ມາເບິ່ງລູກເຕົ້າ ຄືບໍ່ມາ ລູກເຕົ້າມາຢູ່ນີ້ກັນຄົບແລ້ວ. ແມ່ນໆ ພໍ່ຄືຍັງໄປຢູ່ພຸ້ນ. ແມ່ນ ຄືບໍ່ມາຢູ່ນຳລູກນຳເຕົ້າແບບນີ້ ຍັງບໍ່ທັນເຖິງເວລາພໍ່ມາ. ຄຸຍມັນຝັນ ມັນແຊັດມາບອກ. ບັດບາງຄົນ FC ເຂົາກໍເວົ້າແບບຊີ້ລະ ອ້າຍ ຂ້ອຍຍັງເວົ້າ ມັນກໍຫຼາຍຄົນມັນກໍບໍ່ເຂົ້າໃຈເນາະ. ບາງຄົນກໍ ໂອ້ຍ ວ່າດິນຕອນນີ້ມັນເປັນດິນຮ້ອນ ແລະ ຢ່າບໍ່ໃຫ້ຊື້ ບັດວ່າ. ໂດຍ ເອົ້າ ເປັນຮ້ອນຈັ່ງໃດວະ? ຫຼາຍຄົນກໍຫຼາຍຄວາມຄິດ. ນັ້ນແຫຼະ ເຮົາກໍເລີຍ ຢ່າວະ ບໍ່ຮ້ອນດອກ ບໍ່ຮ້ອນບໍ່ຫຍັງດອກ. ສະຫຼຸບແລ້ວ ສະຫຼຸບສັ້ນໆຊະ ຄືນ້ອງໂອຍຢູ່ນີ້ແຫຼະເນາະ. ອັນນີ້ກໍຂໍຄວາມເມດຕາຈາກຜູ້ຫຼັກຜູ້ໃຫຍ່ເພິ່ນເນາະ ພິຈາລະນາເອົາ ກໍຄືດິນຕອນນີ້ ຊື້ຄືນກໍໃນລາຄາເກົ່າ. ຄືດິນຕອນນີ້ແມ່ນ້ອງແຕເນາະ ເວົ້າຮອດລູກຮອດເດຍເພິ່ນຜູ້ທີ່ເສຍໄປຫັ້ນແຫຼະເນາະ ວ່າບໍ່ຢາກໃຫ້ຂາຍໃຜ ໃຫ້ຊື້ຄືນວ່າຊັ້ນ. ແມ່ນ ເພື່ອນຫາເພິ່ນວ່າເພິ່ນບໍ່ຢາກໃຫ້ຂາຍ. ຊື້ຄືນກໍມາບອກເລກລູກຊາຍແດ່ເດີ ຈັກແປດໂຕ ເອີຍ ຈັກຫົກໂຕ ຊິຖືກ 800 ລ້ານເນາະ ຫຼື 400 ລ້ານແນວນີ້ເນາະ. ຈ່າຍຈວດແລ້ວບໍ່? ຈ່າຍຈວດໂລດ. ແຕ່ຂ້ອຍເລົ່າຄວາມຝັນ ເລົ່າຄວາມຝັນໃຜວ່າຂ້ອຍໄປກັບນ້ອງຄູນ ວ່າຊິໄປເອົາໄກ່ມາຕົ້ມນະ. ນອນກາງຄືນແລ້ວໃຫ້ກາບໃຫ້ໄຫວ້ແດ່ເດີ ອີ່ແມ່ເອີຍ ມາບອກເລກລູກແດ່ວ່າຊີ້ ຈັກສາມໂຕຕົງໆກໍໄດ້ວ່າຊີ້. ສາມໂຕ ແບບບໍ່ທັນ ຈຸບຢູ່ດອກ ທຸກຍາກນີ້ຊິຊື້ດິນຊື້ຫຍັງຄືນເບິດນີ້ວ່າຊີ້. ເຈົ້າຢາກໃຫ້ເຮົາຊື້ດິນຄືນ. ຄັນວ່າຢາກໃຫ້ລູກຢູ່ໃນນີ້ວ່າຊີ້ ແນວນັ້ນໃດ ມີແຕ່ແນວນັ້ນໃດເນາະ. ກໍອຸກຢູ່ຍັງວ່າ ຄັນເຮົາຊິແບບວ່າເພິ່ງພາບາລະມີຜູ້ຫຼັກຜູ້ໃຫຍ່ເພິ່ນກໍ ເອົ້າ ອັນນີ້ກໍຝາກຜູ້ຫຼັກຜູ້ໃຫຍ່ພິຈາລະນາເດີ ສຳລັບເຄສນີ້ ຫຼືວ່າຄລິບນີ້ເນາະ. ແຕ່ວ່າຍັງບໍ່ຮູ້ວ່າເຈົ້າຂອງເພິ່ນຊິຂາຍຫຼືບໍ່ຂາຍເດີ ບາດນີ້ກໍດີ. ແມ່ນ ດິນຫັ້ນເຮົາກໍບໍ່ຮູ້ເນາະ ເພາະວ່າຕອນນັ້ນຂ້ອຍເວົ້າຫັ້ນ ຕອນຫຼັງຈາກເຮັດບຸນແລ້ວໃດ ຊິຂາຍຄືນ ແຕ່ເຮືອນນີ້ແນວໃດເພິ່ນກໍຊິຂາຍ. ເຮືອນບັດຊິຂາຍບາດ. ແມ່ນ ເຮືອນຫາແນວໃດເພິ່ນກໍຊິຂາຍ ແຕ່ລາຄາກໍຄືເຂົາວ່າແຫຼະ ເຮົາຕ້ອງ ຄັນວ່າມີທາງຜູ້ໃຫຍ່ແທ້ເນາະ ແມ່ນ ຢາກຊື້ ເຮົາກໍຕ້ອງໄປໂທເຄຍກັນອີກ. ແມ່ນໆ ຕ້ອງຖາມເຂົາກ່ອນເນາະ. ບາງທີເພິ່ນຫຼຸດກໍມີ ເຮົາກໍບໍ່ຮູ້ ແມ່ນລະວ່າ ແຕ່ສົມມຸດວ່າເພິ່ນເວົ້າຊ່ຳນີ້ ບາງທີເຮົາຕໍ່ລົງອີກ ສົມມຸດວ່າເພິ່ນເວົ້າ 7000 ເຮົາຕໍ່ບາງທີໄດ້ 5000 ກໍມີ ແມ່ນລະວ່າ. ເອົາແນວນີ້ຊະເດີ ກໍລະນີນີ້ເດີ. ໂດຍ. ອັນນີ້ກໍຊິເວົ້າໃນຄລິບເລີຍ ຖ້າຜູ້ໃດເຂົ້າມາເບິ່ງຄລິບຈົບກໍ ຂໍວ່າເຈົ້າເຄຍເລື່ອງທີ່ດິນນີ້ແຫຼະກັບນ້ອງເຈົ້າຊະເນາະ ຖາມເລື່ອງດິນນີ້ວ່າເທົ່າໃດ ເຂົາຊິຂາຍ. ແມ່ນ ເພາະວ່າຄັນຊື້ກໍຊິໃຫ້ຊື້ແບບວ່າເປັນທີ່ຊື່ນ້ອງໂອຍໄປເລີຍນະ ບາດນີ້ ມັນຈັ່ງຊິບໍ່ມີບັນຫາກັນພາຍຫຼັງ ເພາະວ່ານ້ອງໂອຍກັບນ້ອງແຕນີ້ ເວົ້າເລື່ອງຂອງອະນາຄົດບໍ່ແນ່ໃດ ບາງທີເຂົາໄປຢູ່ນຳກັນມັນບໍ່ຖືກບໍ່ຕ້ອງກັນຫັ້ນນະ ມັນໄດ້ຜິດຖຽງກັນແຫຼະ ຈັ່ງນັ້ນບັດຊິວ່າຊິໄລ່ກັນໜີຕະພຶດຕະປືຫັ້ນນະ ຄັນຊິໄປປຸກຫຍັງເຮັດຫຍັງຢູ່ຫັ້ນບໍ່ໄດ້. ອັນນີ້ເວົ້າເລື່ອງອະນາຄົດເດີພີ່ນ້ອງເດີ ທີ່ເວົ້າໄປນີ້ກໍບໍ່ແມ່ນວ່າຊິຢາກໃຫ້ນ້ອງໃຫ້ນຸ່ງເຂົາບໍ່ຖືກບໍ່ຕ້ອງກັນໃດ ເຂົາຮັກເຂົາແພງກັນ ແຕ່ມັນເລື່ອງຂອງອະນາຄົດ ບໍ່ມີໃຜສ່ອງເຫັນດອກເນາະ ບົດຮຽນທີ່ຜ່ານມາມັນກໍມີແລ້ວຫັ້ນນະ ແມ່ນຢູ່ຕອນນີ້ເຮົາຍັງຮັກຍັງແພງກັນ ບໍ່ວ່າໃຜຄືກັນ ເວລາຮັກ ເວລາຮັກ ເວລາແພງ ເວລາຖືກ ເວລາຕ້ອງກັນ ມັນກໍ ໂອ້ຍ ມັນກໍຮັກກໍຫອມ ມັນກໍດີກັນເບິດນັ້ນແຫຼະ ຕອນຖືກກັນຫັ້ນນະ ຕາມນັ້ນແຫຼະ ຖ້າວ່າມີຜູ້ຫຼັກຜູ້ໃຫຍ່ເພິ່ນຊິຊົດຊິຊ່ວຍຊື້ທີ່ເນາະ ໃຫ້ນ້ອງໂອຍກໍຊື້ຢູ່ນີ້ເລີຍເນາະ ສົມທົບເງິນຊື້ຢູ່ນີ້ຫັ້ນນະ ກໍອີງຕາມບັດເງິນພໍພຸ້ນແຫຼະ ເຮົາກໍເປີດສົມທົບຫັ້ນແຫຼະ ຈົນມັນຈຸບຄ່າດິນພຸ້ນແຫຼະ. ບັດເລື່ອງເຮືອນເລື່ອງຊານກໍ ຄັນຈົບດິນແລ້ວ ເຮົາກໍຢາກແບບວ່າສ້ອມແຊມໃໝ່ກໍໄດ້ ຫຼືບໍ່ຢາກສ້ອມແຊມໃໝ່ ພໍຢູ່ໄດ້ກໍຢູ່ໃນນີ້ໄປ ຊື້ໄຟໂຊລາເຊວມາໃສ່ ຈົບແຄ່ນັ້ນແຫຼະເນາະນ້ອງໂອຍ. ຊີວິດຄົນໂສດເດ ຊິເອົາຫຍັງມາກມາຍ ວ່າແຕ່ໄດ້ຫຼັບໄດ້ນອນ ຝົນບໍ່ຮົ່ວແດດບໍ່ສ່ອງແຫຼະພໍເນາະ. ໂດຍ. ຕາມນັ້ນແຫຼ້ວ ບໍ່ມີຫຍັງຍືດຍາວ ພີ່ນ້ອງເອີຍ ບາດນີ້ເນາະ. ອັນນີ້ກໍຄືວ່າເຮົາກໍຕ້ອງໄດ້ເຄຍກັບນ້ອງອີກທີໜຶ່ງ ແມ່ນ ອ້າຍ ເພາະວ່າເລື່ອງດິນ ແຕ່ຂ້ອຍເວົ້າອັນເລື່ອງ 53,000 ນີ້ກໍບໍ່ແມ່ນຕອນນີ້. ແມ່ນໆ. ເພາະວ່າເຮົາເວົ້າແຕ່ເຫິງແລ້ວ. ມີແຕ່ໃຫ້ເຈົ້າຖາມນ້ອງເພິ່ນວ່າຊິ ແມ່ນ ຊິວ່າແນວໃດ ແຕ່ຕອນນີ້ຈັກໝູ່ຊິຂາຍເທົ່າໃດ ເຮົາກໍບໍ່ຮູ້ເດີ ຮູ້ແຕ່ລາຄາເລື່ອງດິນເຮືອນ. ໂດຍ ກໍຢາກໃຫ້ເພິ່ນເອົາກຳໄລຫຼາຍຫັ້ນແຫຼະ ເຫັນນ້ອງນຸ່ງລູກຫຼານເຂົາບໍ່ມີນີ້ແຫຼະ ນີ້ກໍແບບອາໄສເງິນຜູ້ຫຼັກຜູ້ໃຫຍ່ເພິ່ນ ເງິນບໍລິຈາກຊື່ໆເດ້ນີ້ກໍເນາະ. ອ້າວ ຊິໄດ້ຈົບຄລິບແລ້ວບາດນີ້ ມັນຍືດມັນຍາວແລ້ວ. ໂດຍ ໂດຍ ເລື່ອງອັນເດີ ເລື່ອງທີ່ເຈົ້າອັນຄ້າງຄາໃຈ ເຈົ້າກໍໄປເຄຍກັບນ້ອງແຕໃໝ່ ໄປຖາມນ້ອງແຕໃໝ່. ໂດຍ ເປັນຫຍັງຈຶ່ງບໍ່ມາຊື້ນີ້ ຜູ້ໃຫຍ່ຄົນໃດບໍ່ໃຫ້ຊື້ ນັ້ນແຫຼະ ມັນເປັນຫຍັງຈັ່ງຊີ້ ຂ້ອຍຍັງຊິໄປຖາມເພິ່ນໃໝ່ຢູ່. ແມ່ນ ຂ້ອຍກໍຢາກຮູ້ຄືກັນ ຕອນນັ້ນ ເພາະວ່າເຮົາກໍຈະຂາຍໃຫ້ຊ່ຳນັ້ນ. ແມ່ນ ເພາະວ່າເວົ້າກັນແລ້ວເດ້ ຫຼັງຈາກຫັ້ນເຮົາກໍຢາກຂາຍໃຫ້ຊ່ຳເກົ່າຫັ້ນນະ ຕອນນັ້ນ. ໂດຍ ໂດຍ ແຕ່ບັດນີ້ຫຼັງຈາກມັນຜ່ານມາ ມັນເປັນປີແລ້ວເນາະ ເຮົາກໍບໍ່ຮູ້ບາດນີ້. ແມ່ນ ແມ່ນລະບາດ. ແມ່ນ ເຂົາກໍຕ້ອງຂາຍ ມັນຕ້ອງມີຂີ້ດອກຢູ່ແລ້ວ. ໂດຍ ມັນເຫິງແລ້ວ. ອໍ ແມ່ນໆໆ. ກໍຕ້ອງ ກໍທຳມະດາແຫຼະເນາະ ຄົນເຮົາຄ້າຂາຍເຂົາກໍຢາກໄດ້ກຳໄລຄືກັນນັ້ນແຫຼະ ເຮັດຫຍັງ ໃຜຊິໄປຫຼິ້ນເງິນເຂົາເອງເນາະ. ແມ່ນ ເຂົາກໍໄດ້ ເຮັດຫຍັງທຳຫຍັງກໍຢາກໄດ້ກຳໄລຄືກັນນັ້ນແຫຼະ ພີ່ນ້ອງເອີຍ ໄດ້ໜ້ອຍໄດ້ຫຼາຍກໍກຳໄລ ຊິວ່າແນວໃດຊະ. ໃຄກວ່າຂາດທຶນ. ຄັນ ແນວນັ້ນແຫຼະເນາະ. ເອົາ ໂດຍ ຕາມນັ້ນແຫຼະ ພີ່ນ້ອງເອີຍ ຂອບບຸນຂອບຄຸນທີ່ເຂົ້າມາເບິ່ງມາຊົມເດີ. ຝາກກົດໄລກົດແຊກົດຕິດຕາມ ແຕ່ວ່າຄືນນີ້ນ້ອງໂອຍຊິກ້ານອນບໍ່ ແຄ່ນັ້ນແຫຼະ. ກ້າຄືເກົ່າແຫຼະ. ເອົາ ສະບາຍດີນ້ອງໂອຍ ບໍ່ຕ້ອງຢ້ານເດີ ບໍ່ຕ້ອງຢ້ານ. ໂດຍ.